ສະບາຍດີພໍ່ແມ່ພີ່ນ້ອງ, ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ, ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ. ກະມາພົບພໍ້ກັນໃນມື້ນີ້ເນາະ ຢູ່ທີ່ບ້ານແກ່ນຄຳ ເມືອງຜາອຸດົມ ແຂວງບໍ່ແກ້ວເນາະ. ພໍດີຫຼັງຈາກທີ່ເຮົາໄປສົ່ງນ້ອງເມໄປໂຮງໝໍມາປຶບເນາະ ກະພໍດີມາເຫັນທາງແມ່ນ້ອງເມ ພໍ່ແມ່ພີ່ນ້ອງເອີຍ, ເຮົາກໍບໍ່ເຄີຍເຫັນຈັກເທື່ອນະ ກໍເລີຍຈະເຂົ້າໄປສຳພາດເບິ່ງວ່າເພິ່ນເປັນຢູ່ຈັ່ງໃດເນາະ ເປັນຈັ່ງໃດຫັ້ນນະ ລຳບາກບໍ່ເນາະ ຈຶ່ງເອົານ້ອງເມມາປະໄວ້ນຳເອື້ອຍຮ່ວມຫັ້ນນະ. ກໍເລື່ອງລາວເພິ່ນຈະເປັນແນວໃດ ແລ້ວກໍໄປຕິດຕາມຮັບຊົມ ໄປຮູ້ພ້ອມໆກັນເນາະ. ນີ້ເນາະ ພໍ່ແມ່ພີ່ນ້ອງ ກໍຄືອັນນີ້ເປັນເຮືອນຂອງແມ່ເຖົ້າຢູນເນາະ ແລ້ວກໍນີ້ເປັນເຮືອນຄົວຂອງເອື້ອຍຮ່ວມເນາະ. ໂອ້ ພຸ້ນ ລູກເຕົ້າເພິ່ນກໍຢູ່ນຳກັນຢູ່ນີ້ເນາະ. ເອື້ອຍ ເສື້ອເຈົ້າຮີດໄດ້ບໍ່ ເສື້ອນະ? ເປັນຈັ່ງໃດຄູດອຍ ໄດ້ແລ້ວບໍ່? ໂດຍ ຖ້າຄູດອຍມາ ດຽວເຮົາໄປລົມນຳກັນເລີຍເນາະ. ໂທ້ໆໆໆ ສະບາຍດີ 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 ໂດຍ ສະບາຍດີ. ຜູ້ນີ້ກໍແມ່ນລູກເຈົ້າ? ໂດຍ ໂອ້ ສະບາຍດີ ສະບາຍດີ ໂດຍ ສະບາຍດີນ້ອຍ. ແຍ່ລີ້ນໃສ່ ຍັງບໍ່ຮູ້ແທ້ແຫຼະ ເປັນເດັກນ້ອຍຢູ່ເນາະ. ນ້ອງເມດູ ເມ ເມ ມາລຽນນະກີເມ ເມມາພີ້ລູກເມ ເມ ເມງາເກເມ ຕີຍັງເຮົາປຽກເມ ຕາປູມາ ປູສັກນຳນີ້. ດຽວນ້ອງເມ ຖາມນ້ອງເມນ້ອຍນີ້ ເມມາພີ້ລູກ ເມກາເກເມ ມາເອົາເຫຼົ້າໄປ ມາໃສ່ເຫຼົ້າກັນເຫຼົ້າ ເພິ່ນວ່າບໍ່ຕິດເມແລ້ວ ນ້ອງເມນະ ແມ່ໄປປະຫຼາຍມື້ແລ້ວ. ໂອ້ ມີລູກສາມຄົນເນາະ. ໂດຍ ອໍ ອະນຸຍາດຖາມແດ່ ອັນເຈົ້າຊື່ຫຍັງເດ້? ຊື່ເຈ ຊື່ເຈ ອາຍຸຈັກປີແລ້ວ? 20 ປີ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 ໄດ້ນະ. ໂດຍ ປາຍຕິ 20 ປາຍປີ 21 ພວກມື້ອັນອີກເດືອນກັບອີເມ 20 ປີ ມີລູກສາມຄົນ 20 ປີ ໂອ້ ອັນໃຈໝົດ ຍັງຈະນ້ອຍ ສະແດງວ່າຕອນເຈົ້າມີນ້ອງເມນີ້ປະມານ 12 ປີແລ້ວຊັ້ນນະ ນ້ອງເມໄດ້ 8 ປີແລ້ວເດ້. ໂດຍ ແມ່ນ ເຈ ຕະປຸ ເຈ ເຈ ມື້ 22 ປະມານ 22 ເນາະ ຜູ້ນ້ອຍເພິ່ນຢາກກິນນົມ. ແມ່ນ ປະມານ 22 ດຽວເຮົາບັງຢູ່ນີ້ນະ. ຄູດອຍຖ່າຍໄດ້ບໍ່? ເຈ ເຈ ເອົາຫຍັງປົກ ເອົາເສື້ອປົກໄວ້ ຕະປູນະ ເຈ ເຈ ນັ້ນໆ ປະ ປະ ຫຼືວ່າອັນ ຖ້າມີຄົນເອົາ ເອົາຜູ້ນ້ອຍນີ້ໄປກໍໄດ້ ເອື້ອຍຮ່ວມເອົາໄປກ່ອນໄປ ໃຫ້ເອື້ອຍຮ່ວມເອົາກ່ອນເນາະ. ໂດຍ ໃຫ້ເອື້ອຍຮ່ວມອ້ອນເດັກນ້ອຍກ່ອນ ດຽວເຮົາລົມນຳອັນ ໝົດນົມ ໝົດນົມ ແມ່ຂອງນ້ອງເມກ່ອນ ໝົດນົມ ໝົດນົມ ປືນົມ ກິນນົມ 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 ເທົ່າອັນປືນົມ ນີ້ມັນໂຕ ນີ້ເນາະພີ່ນ້ອງ ກໍຄືຜູ້ນ້ອຍເພິ່ນຢາກກິນນົມພີ່ນ້ອງ ກໍເລີຍໃຫ້ເອື້ອຍຮ່ວມເອົາຜູ້ນ້ອຍເພິ່ນໄປກ່ອນຫັ້ນນະ ແບບກິນກໍບໍ່ກິນດີ ຕາມເບິ່ງແບບຢາກອັນອົມນົມນອນຈັ່ງນັ້ນຫັ້ນນະ. ໂດຍ ຕາມເບິ່ງນະ ແຕ່ກີ້ກໍກິນເບິ່ງດົນເນາະ. ລູກເຈົ້າມີສາມຄົນດຽວນີ້ເນາະ ກໍຄືມີເມນີ້ເປັນລູກກົກເນາະ ເມໄດ້ 8 ປີ ແລ້ວກໍອັນນີ້ແມ່ນຊື່ຫຍັງເກາະ? ມິນ ມິນ ເມມິນ ຈັກປີແລ້ວເດ້ມິນນະ? ອັນນີ້ 4 ປີ 6 ປີ 4 ຫຼື 6 6 ໜ້າຈະແມ່ນ 6 ເນາະ. ໂດຍ 6 ປີເອີຍ 7 8 ປີ ແລ້ວກໍຄົນຫຼ້າດູ ຜູ້ຫຼ້າດູຊື່ຫຍັງ? ນີ້ຜູ້ຫຼ້າ ຊື່ມິວ ມິວ ມິວ ໂອ້ ເມ ມິນ ມິວ ຜູ້ນີ້ໜ້າຈະປີປາຍບໍ່? ປີປາຍ ປີປາຍເນາະ. ມາ ໄດ້ຂະໜົມແລ້ວກໍມາ ອັນນີ້ຜູ້ຊາຍກະອັນນີ້ນະ. ອໍ ໂດຍ ແລ້ວເຮືອນເຈົ້າຢູ່ໃສເດ້? ເຮົາບໍ່ມີ ບໍ່ມີເຮືອນ ມີເຮືອນຜົວ ພໍ່ແມ່ມັນກໍບໍ່ຮັກ. ອໍ ມີເຮືອນຜົວ ຢູ່ນຳເຮືອນຜົວ ແລ້ວກະແມ່ ພໍ່ຍ່າແມ່ຍ່າບໍ່ມັກ. ບໍ່ອອກບໍ່ປາກນຳກັນເລີຍ ບໍ່ປາກນຳກັນເລີຍ. ກິນເຂົ້າກິນນ້ຳນີ້ບໍ່ກິນນຳກັນແລ້ວເນາະ. ບໍ່ ບໍ່ ກິນເລີຍ. ຫຼານກໍບໍ່ເອີ້ນ. ນະ. ຫຼານກໍບໍ່ໃຫ້ກິນເຂົ້າ. ແລ້ວຜົວເຈົ້າເດ້ຊັ້ນນະ ໄປທາງໃດ? ຜົວບໍ່ຮູ້ ຜົວໄປຈ້າງບໍ່ມາ. ບໍ່ຮູ້ເລີຍ. ບໍ່ຮູ້ຂ່າວໆເລີຍ. ໄປດົນແລ້ວ. ໄປດົນ. ໄດ້ຈັກປີ ໄດ້ຈັກເດືອນ? ໄດ້ 2 ປີ. ໄດ້ 2 ປີແລ້ວ. ໄດ້ 2 ປີແລ້ວກໍບໍ່ມາເລີຍ. ບໍ່ມາຫາລູກບໍ່ຫາເຕົ້າເລີຍ. ໂອ້ ສະແດງວ່າຕອນຜົວໄປນີ້ ຜູ້ນີ້ນີ້ຍັງບໍ່ເກີດເທື່ອ ຫຼືວ່າເກີດແລ້ວ? ບໍ່ເກີດ ອັນນີ້ ບໍ່ເກີດເທື່ອ. ກຳລັງມານໃຫຍ່ເນາະ. ກຳລັງມານ. ໂອ້ ໂດຍ ຫຼັງຈາກອັນຜົວເຈົ້າບໍ່ຮັກບໍ່ແພງ ແລ້ວກໍຜົວໜີ ປະ ເປາະຂະໜົມໃຫ້ລູກນະ ເປາະຂະໜົມໃຫ້ລູກນະ ລູກຢາກກິນຂະໜົມ ເບິ່ງ ເດັກນ້ອຍກັບຂະໜົມນີ້ສຸດ. ມີແຕ່ແມ່ກ້ວຍໄດ້ເງິນກໍໃຫ້ລູກກິນ ບໍ່ໄດ້ກໍອຶດ ແມ່ບອກເຮົາ. ແລ້ວກໍຫຼັງຈາກທີ່ວ່າພໍ່ຍ່າແມ່ຍ່າບໍ່ມັກ ແລ້ວກໍພາລູກໄປຢູ່ໃສເດ້? ພາລູກຢູ່ນຳແມ່. ພາລູກຢູ່ນຳແມ່. ຢູ່ນຳແມ່ເຈົ້ານະ. ແມ່ກໍມີລູກໃພ້ ມີຫຼານຫຼາຍ. ລູກໃພ້ກໍບໍ່ມັກ. ໄປຢູ່ນຳແມ່. ເຈົ້າມີເອື້ອຍມີອ້າຍ? ມີ. ມີອ້າຍ ແລ້ວກໍອ້າຍຫັ້ນເອົາເມຍມາຢູ່ນຳແມ່ ກໍເມຍຂອງອ້າຍຫັ້ນກໍບໍ່ມັກຕື່ມ. ແມ່ນ ແມ່ຂອງອ້າຍລາວມີຫຼານຫຼາຍນີ້. ແມ່ນແຫຼະ ເພາະວ່າເຈົ້າກໍມີລູກຫຼາຍຄົນແດ່ ແມ່ລູກສາມຄົນພຸ້ນນີ້ ພາໄປຢູ່ນຳເຂົາ. ແມ່ນຢູ່ ອາດຈະແມ່ນແມ່ເຮົາກັບອ້າຍເຮົາເນາະ ຜູ້ດອຍເນາະ. ໂດຍ. ແຕ່ວ່າເອື້ອຍໃພ້ຫັ້ນເດ້. ໂດຍ. ມັນເປັນຄົນອື່ນຫັ້ນນະ. ຖ້າຈະໄປຢູ່ແບບນັ້ນກະ ມັນການກິນການຢູ່ເນາະ ມັນຫຼາຍຄົນນີ້ກໍຕ້ອງແນ່ນອນແຫຼະ. ອັນນີ້ເຂົ້າຈະກິນກໍບໍ່ມີ ໄປແບກໄມ້ໃຫ້ປັ້ນລູກກິນ. ອັນ ຫຼັງຈາກອັນນັ້ນແລ້ວກະໄດ້ຍິນເພິ່ນວ່າເຈົ້ານີ້ພາລູກໄປຢູ່ສວນກ້ວຍ. ໄປຢູ່ສວນກ້ວຍທາງໃດ? ຢູ່ເມືອງເມິງ. ຢູ່ເມືອງເມິງພຸ້ນ. ແລ້ວເຈົ້າເຮັດຈັ່ງໃດໄດ້ເຮັດວຽກນະ? ລູກເຈົ້າຍັງນ້ອຍ ເຈົ້າເຮັດຈັ່ງໃດເຮັດວຽກ? ນີ້ອັນນີ້ເອົາ. ອໍ. ນີ້ກໍບໍ່ເຮັດອັນນີ້. ນ້ອງມິນ ນ້ອງມິນເປັນຄົນເຈຍນ້ອງ ແລ້ວກໍເຈົ້າໄປເຮັດວຽກ. ມິນນີ້ບໍ່ໄດ້ເຂົ້າໂຮງຮຽນແລ້ວເນາະ? ບໍ່ ເຂົາບໍ່ມີໃຜເອົານ້ອງອັນນັ້ນ. ອໍ ໂດຍ ໂດຍ ກໍຄືດຽວນີ້ຫັ້ນໃຫ້ນ້ອງເມມາຢູ່ນຳເອື້ອຍຮ່ວມນີ້ ເຂົ້າໂຮງຮຽນເນາະ. ສ່ວນວ່າມິນຫັ້ນໄປນຳເຈົ້າ ໄປເອົາອັນລູກໃຫ້ເຈົ້າໃຫ້ເຮັດວຽກເນາະ. ໂດຍ. ອໍ ແຕ່ວ່າຕາມທີ່ວ່າອັນເຮົາຖາມນ້ອງເມ ເບົາລີ ໂດຍ ຄວາມຈິງນີ້ແມ່ນີ້ຢາກເອົາທັງສອງໄປເດ້. ອໍ. ຢາກເອົາອັນທັງນ້ອງມິນແດ່ ນ້ອງເມແດ່ໄປນຳກັນ ແລ້ວກໍເພື່ອທີ່ວ່າຈະປ່ຽນກັນເຈຍນ້ອງຫັ້ນນະ. ໂດຍ. ແຕ່ວ່ານ້ອງເມຫັ້ນບໍ່ຍອມໄປ ບອກວ່າຕົວເອງບໍ່ຢາກໄປຢູ່ສວນກ້ວຍແລ້ວ ຕົວເອງຢາກເຂົ້າໂຮງຮຽນຫັ້ນນະ. ອໍ. ຕາມທີ່ວ່າຄູດອຍຖາມຕອນຫົວທີຫັ້ນນະ. ໂດຍ. ແລ້ວກໍນ້ອງເມກໍເລີຍບໍ່ໄປ ແຕ່ວ່ານ້ອງມິນນີ້ໄປຫັ້ນນະ. ໂດຍ. ກະຍັງດີທີ່ວ່າ ຖ້າວ່າມິນບໍ່ໄປເລີຍນີ້ກະຍາກເດ້ຄູດອຍ. ໂດຍ. ເພາະວ່າແມ່ຂອງນ້ອງໆກໍຈະບໍ່ໄດ້ເຮັດວຽກເນາະ. ໂດຍ. ເຈົ້າໄປພຸ້ນເຈົ້າກໍມີບໍ່ ທີ່ວ່າຕອນທີ່ວ່າເຈຍລູກນີ້ໄປເຮັດວຽກນີ້? ແມ່ ນັ່ງດີໆ ແມ່ ນັ່ງດີໆ ໄວ້ ນັ່ງດີໆ. ມັນບໍ່ເອົາແນວກໍເອົາໄປ. ອໍ. ຄັນບໍ່ມີເງິນໃຫ້ມັນກໍບໍ່ເອົາ. ຕອນທີ່ວ່ານ້ອງມິນນີ້ບໍ່ເອົານ້ອງເນາະ. ເຈົ້າກໍຈຳເປັນຕ້ອງເຈຍນີ້ໄປເຮັດວຽກເລີຍ. ເຈົ້າໄປເຮັດວຽກຢູ່ພຸ້ນນີ້ ໄປເຮັດວຽກແມ່ນຫຍັງເດ້? ເຮົາໄປລ້າງກ້ວຍ. ໄປລ້າງກ້ວຍ. ບິດໂດກໍມີ. ໄດ້ ເພິ່ນໃຫ້ເງິນມື້ຫຼືວ່າເປັນເດືອນ? ຢູ່ເປັນເດືອນ. ຢູ່ເປັນເດືອນ. ເຂົາກໍບໍ່ໃຫ້ເງິນນະ ເມືອກໍເມືອລະລາ ຖາມເງິນກໍບໍ່ໃຫ້. ໝາຍຄວາມວ່າມາຢູ່ເຮັດວຽກໝົດເດືອນລະ ເພິ່ນຈຶ່ງໃຫ້. ນີ້ບໍ່ໃຫ້ເທື່ອວ່າມາລະລາ. ແລ້ວກໍເດືອນໜຶ່ງນີ້ເທົ່າໃດເດ້? ເດືອນໜຶ່ງລ້ານໜຶ່ງ. ເດືອນໜຶ່ງລ້ານກີບ. ລ້ານກີບກໍປະມານພັນປາຍເນາະ ຄູດອຍເນາະ 1800 ເນາະ. ໂດຍ. ໜ້າຈະປະມານນັ້ນ. ບໍ່ວ່າຖືກປານນັ້ນ. ຢູ່ເມືອງເມິງເຮັດວຽກຈັ່ງນັ້ນ. ຢູ່ເມືອງເຮັດວຽກແບບນັ້ນ. ວ້າ ລ້າງກ້ວຍຈະເປັນເດືອນໜຶ່ງ ກວດຖືກແທ້ເນາະ. ໂດຍ. ແລ້ວເຈົ້າຄືບໍ່ຊອກຈ້າງເຂດເມືອງເຮົານີ້ເອົາໄດ້ຊັ້ນນະ? ເຂດເມືອງເຮົານີ້ມັນຈະມີປິດມາຂົວນະ. ໄປຊອກນຳຜົວນີ້ອອກມາຈົວກ. ໂອ້ ເຈົ້າໄປຊອກຜົວ. ອໍ ຈັ່ງນັ້ນ. ໄດ້ຍິນເຂົາເຈົ້າວ່າຜົວໄປຊອກເຂດນັ້ນ ໄປເຮັດວຽກເຂດນັ້ນ. ແລ້ວເຈົ້າກໍພາລູກໄປເຮັດວຽກ ແລ້ວກໍຊອກຜົວພ້ອມ ແລ້ວບໍ່ເຫັນ? ບໍ່. ເພິ່ນກໍບໍ່ໂທມາຫາເລີຍ? ບໍ່ມີໂທລະສັບ. ບໍ່ມາຊອກຫາຢູ່ບ້ານນີ້ເດ້? ບໍ່. ຈັກເປັນຕາຍຮ້າຍດີເນາະ ແຕ່ບໍ່ຮູ້ເລີຍເນາະ. ໂດຍ. ພໍ່ແມ່ກໍບໍ່ເບິ່ງວ່າກິນຢາຜົວ. ແລ້ວກໍຜົວຫັ້ນຕິດຢາເດ້ ຕອນວັນທີຫັ້ນນະ ຕອນທີ່ວ່າອີໄປຫັ້ນນະ ຕິດຢາ. ກິນຢາວ່າມັນບໍ່ຟັງ ພໍ່ແມ່ວ່າກໍບໍ່ຟັງ ພໍ່ແມ່ດ່າລູກມັນກໍດ່ານຳເຮົາເດ້. ອໍ ບໍ່ຢາກໃຫ້ເຮົາຢູ່ເຮືອນ ບໍ່ມັກລູກໂຕເອງ ບໍ່ມັກທັງສອງ ບໍ່ມັກເດ້. ໂດຍ ອັນເຈົ້າວ່ານີ້ກໍຄື ອັນຜົວເຈົ້າຕິດຢາ ຕິດຢາແລ້ວກໍບັດນີ້ພໍ່ຍ່າແມ່ຍ່າລະບໍ່ມັກ ບໍ່ມັກລູກຕົນເອງ ແລ້ວກໍບໍ່ມັກຮອດເຈົ້າ ບໍ່ມັກຮອດຫຼານ ແບບນີ້. ຊັ້ນນັ້ນ. ແບບວ່າຄົນດຽວເຮັດ ແລ້ວກໍບໍ່ມັກໝົດນັ້ນນະ. ແລ້ວທີ່ຜ່ານມາຜົວເຈົ້າໄປເຮັດວຽກນີ້ ເຄີຍສົ່ງເງິນມາໃຫ້ລູກແດ່? ບໍ່. ບໍ່ສົ່ງເລີຍ? ແລ້ວມັນຜູ້ໃດລ້ຽງລູກມາເດ້? ເຈົ້າລ້ຽງ? ເຮົາລ້ຽງ. ລ້ຽງຜູ້ດຽວມາເລີຍ? ສາມຄົນນະ? ໂອ້ ໂທ້ໆໆ ມີລູກນ້ອຍຕື່ມ ແລ້ວກໍລ້ຽງລູກຕື່ມເນາະ. ໂດຍ. ສາມຄົນນີ້ ໂອ້ ບໍ່ທຳມະດາເດີພໍ່ແມ່ພີ່ນ້ອງ. ໄປຮັບຈ້າງແດ່ ເອົາລູກແດ່ເນາະ. ໂດຍ. ດຽວນີ້ກໍຄືເຮືອນມັນຫຍັງກໍບໍ່ມີແລ້ວເນາະ. ມີ. ເພາະວ່າຕອນນັ້ນຫັ້ນເຈົ້າໄປຢູ່ນຳຜົວແລ້ວ ພໍ່ປູ່ແມ່ຍ່າເຈົ້າຫັ້ນບໍ່ມັກເຈົ້າເນາະ ໃຫ້ເຈົ້າລົງມາ ແລ້ວເຈົ້າກໍກັບມາຢູ່ນຳພໍ່ແມ່ເຈົ້າ. ແຕ່ວ່າພໍ່ແມ່ເຈົ້າຫັ້ນກໍມີອ້າຍ ວ່າຊັ້ນຊະເນາະ. ອ້າຍເພິ່ນກໍໄປເອົາເມຍເນາະ ມີເອື້ອຍໃພ້ເນາະ. ເພິ່ນກໍບໍ່ເຫັນດີຕິທີ່ຈະໃຫ້ຢູ່ນຳ. ໂດຍ ເພິ່ນກໍບໍ່ມັກ. ກະດຽວນີ້ນີ້ສ່ວນຫຼາຍແລ້ວແມ່ນເຈົ້ານີ້ບໍ່ໄດ້ຢູ່ເຮືອນເນາະ ສ່ວນຫຼາຍມີແຕ່ໄປຮັບຈ້າງເອົາລີ ແລ້ວກໍໄປຢູ່ບ່ອນຮັບຈ້າງພຸ້ນຫັ້ນນະ. ໂດຍ. ກໍຄືສວນກ້ວຍຈີນເພິ່ນຈະເຮັດເປັນແຄມເປັນແຄມໄປເນາະ ບ່ອນຢູ່ກໍທຳມະດາ. ໂດຍ. ເອົາສັງກະສີມາມຸງມາອອບເນາະ ແລ້ວກໍຢູ່ແບບນັ້ນ. ເດັກນ້ອຍກໍບໍ່ໄດ້ເຂົ້າໂຮງຮຽນ ໂອ້ ແບບນັ້ນເນາະ. ໂດຍ ແມ່ນແຫຼະ. ນີ້ເບິ່ງແຕ່ວ່າຜູ້ນ້ອຍນັ້ນແຫຼະ ຜູ້ທີ່ວ່າໄປນຳແມ່ນີ້ ມອມແມມສຸດເນາະ ຜູ້ນ້ອຍເນາະ. ມອມແມມນີ້ກໍຄືເຄື່ອງກໍຄືເຕັມແຕ່ອັນແບບເປັນຢາງໝາກກ້ວຍຫັ້ນນະ. ແມ່ນເນາະ ມິນ ລູກກໍຢາກເຂົ້າໂຮງຮຽນນະ. ລາວຢາກ ລາວໄດ້ຈຸກູດລາວ ລາວນະ ລາວຈຸກູດໂຮງຮຽນ. ຈຸກູດໂຮງຮຽນນີ້ ຈຸກູດໂຮງຮຽນ. ແຕ່ວ່າຈຳເປັນເນາະ ນ້ອງຜູ້ດອຍເນາະ. ເຈົ້າກໍຢາກໃຫ້ລູກເຂົ້າໂຮງຮຽນຕິ? ຢາກເອົາ. ຢາກເນາະ ແຕ່ວ່າຈຳເປັນເນາະ. ສົມມຸດວ່ານ້ອງມິນໄດ້ເຂົ້າໂຮງຮຽນລະ ເຈົ້າຈະເຮັດແນວໃດນຳຜູ້ນ້ອຍບັດນີ້? ເຈົ້າກໍບໍ່ໄດ້ເຮັດວຽກແມ່ນບໍ່? ກໍບໍ່ໄດ້ເຂົ້າກິນເນາະ. ແມ່ນເນາະ. ສົມມຸດວ່າຖ້ານ້ອງມິນກັບນ້ອງເມເຂົ້າໂຮງຮຽນທັງສອງ ກໍບໍ່ໄດ້ໄປຮັບຈ້າງ ບໍ່ມີເຂົ້າກິນຕື່ມບັດນີ້ນະ. ແມ່ນ. ມັນເປັນລັກສະນະແບບນີ້. ຜູ້ເປັນແມ່ເພິ່ນກໍຢາກໃຫ້ເຂົ້າຢູ່ຫັ້ນແຫຼະ ແຕ່ວ່າເຫັນເຖິງຄວາມຈຳເປັນເນາະ. ຖ້າວ່າມິນເຂົ້າໂຮງຮຽນກໍບໍ່ມີຄົນເອົາລູກນີ້ ແລ້ວເພິ່ນກໍບໍ່ໄດ້ເຮັດວຽກກັນນະ. ໂອ້ ຫຍຸ້ງເດ້ ຫຍຸ້ງຍາກ. ຕອນນີ້ເຮືອນຊານບ້ານຊ່ອງກໍບໍ່ມີອີກຫັ້ນນະ. ໂດຍ. ອັນເອື້ອຍຮ່ວມ ເຂົ້າໜົມຍັງມີບໍ່? ເອົາມາໃຫ້ຜູ້ນ້ອຍຕື່ມ. ມີ ມີ. ດຽວເອົາເຂົ້າໜົມໃຫ້ຜູ້ນ້ອຍຕື່ມ. ຖ້າເຂົ້າໜົມໝົດແລ້ວເພິ່ນກໍແບບວ່າ ຂັດຫຼັງ ຢາກກິນນົມ. ຂັດຢາກກິນນົມ. ນີ້ ຊື່ມັນຫຍັງ? ເອົາລືມຊື່ເພິ່ນ. ຊື່ມັນຫຍັງ? ຊື່ເຈົ້ານີ້? ຊື່ເຈ. ເຈ. ເຈ. ນີ້ເຈ ລາວອາດຈະເປັນນ້ອງເຮົານະ. ໂດຍ. ເຈ ດຽວນີ້ຫັ້ນ ເຈົ້າກໍມີດິນເຮືອນຢູ່ບ້ານນີ້? ບໍ່ມີ. ຄັນມີຊິປຸກເຮືອນ ກໍຄັນຊ່ວຍແຕ່ຊິປຸກເຮືອນ ດິນອັນອ້າຍ. ບໍ່ມີຫຍັງດິນນະ? ມີໜ້ອຍ. ດິນອ້າຍເຈົ້າແທ້ມີເນາະ. ແຕ່ວ່າອ້າຍເຈົ້າຫັ້ນປຸກເຮືອນໃສ່ແລ້ວ. ອັນປຸກເຮືອນໃສ່ແລ້ວ ອັນປັນເຮົາເອົາ. ອໍ ເພິ່ນກໍຊິປັນເຈົ້າຕິ? ວ່າຊິປັນໜ້ອຍໜຶ່ງ. ສົມມຸດວ່າຖ້າເຈົ້າມີທຶນມີຮອນຊິປຸກເຮືອນນີ້ ອ້າຍເຈົ້າກໍຊິແບ່ງທີ່ດິນໃຫ້ເຈົ້າຫວາ? ແບ່ງໃຫ້ເນາະ. ວ່າຊິແບ່ງ ຄັນຊິຊ່ວຍເອົາ ອ້າຍເຮົາຊິແບ່ງໃຫ້ດິນໃຫ້ເຮົາ. ເສົາກໍມີຫົກເຫຼັ້ມແລ້ວ. ໄດ້ເສົາເຮືອນແລ້ວ. ແລ້ວ. ຊື້ໄດ້ຫົກເຫຼັ້ມ. ເຈົ້າເອົາເງິນທາງໃດມາຊື້ເດ້? ເອົາໄປເຝົ້າກ້ວຍ ໃຫ້ໄປ ເຝົ້າກ້ວຍປີໜຶ່ງ ຊື້ເກົ້າເຫຼັ້ມ ເອື້ອຍເອົາສອງໄປປູກເຮືອນ. ສະແດງວ່າຍັງເຈັດເຫຼັ້ມ. ເພິ່ນເອົາໄປປູກນີ້ ເພິ່ນຊິແທນຄືນ ຫຼືວ່າແນວໃດ? ແທນ ແທນເນາະ. ແທນເນາະ. ອໍ ໂດຍ. ກະເປັນເງິນທີ່ວ່າເຈົ້າໄປເຝົ້າກ້ວຍ ໄປເຝົ້າກ້ວຍຈີນໄດ້ປີໜຶ່ງ ແລ້ວກະໄດ້ເງິນມາໜ້ອຍໜຶ່ງ ແລ້ວກະມາຊື້ເສົາຫັ້ນປະ ວ່າຢາກເຮັດເຮືອນ ແຕ່ວ່າດຽວນີ້ກໍຄືບໍ່ມີເງິນທີ່ວ່າຈະເຮັດ. ວ່າຜົວກໍບໍ່ຟັງ ວ່າກໍຟັງຕົວເອງ ຢາກໄປຫຍັງໄປ. ເສົາຫັ້ນລະແມ່ນຊື້ຕອນທີ່ວ່າເຈົ້າກັບຜົວຍັງຢູ່ນຳກັນຕິ? ໂອ້ ເສົາຫັ້ນຊື້ຕອນທີ່ວ່າ ຢູ່ນຳກັນ ຜົວກັບເຈົ້າຍັງຢູ່ນຳກັນເນາະ. ຖ້າຜົວບໍ່ໄປຕິດຢາ ກໍຄືເຮົາໄປເຮັດວຽກ ກໍຄືໄປຮັບຈ້າງນຳກັນທັງສອງຄົນແບບນີ້ ກໍໜ້າຈະໄດ້ເຮືອນແລ້ວເນາະ ດຽວນີ້ເນາະ. ແຕ່ວ່າຫຼັງຈາກຜົວໜີ ແລ້ວກໍເຈົ້າກໍໄດ້ຊອກເງິນຄົນເອງ. ກິນຢາວ່າຫຍັງກໍບໍ່ຟັງ ວ່າຊິຕີ ວ່າກໍວ່າຊິຕີຕະຫຼອດ. ຢູ່ເຮືອນກ້ວຍຕີກັນຕະຫຼອດ. ຫຼັງຈາກທີ່ຜົວໄປແບບນັ້ນ ຜົວໄປແບບນັ້ນ ກໍເຈົ້າກໍບໍ່ມີເງິນທີ່ຈະມາເຮັດເຮືອນເນາະ ເພາະວ່າລ້ຽງລູກເດ້ເນາະ. ຢູ່ສວນກ້ວຍເຮົາກໍຊື້ເຂົ້າ ນັບແຕ່ເຂົ້າ ເຮົາກໍຊື້ມັນກໍກິນຄືກັນ. ເຮົາລ້ຽງລູກໄດ້ກິນທັງມັນແດ່ ກິນທັງຜົວເຮົາແດ່ ເຮົາບໍ່ມັກຈັ່ງນັ້ນ. ອໍ ເຮົາກໍເລີຍປະມັນ ມັນໄປທາງໃດ. ລູກສາມຄົນນີ້ເຮົາລ້ຽງ ເຮົາຊື້ເຂົ້າຊື້ນ້ຳລ້ຽງຜູ້ດຽວ. ອໍ ໂດຍ. ຢູ່ນຳພໍ່ນຳແມ່ ພໍ່ກໍຕາຍແລ້ວ ມີແຕ່ແມ່ ລູກໃພ້ມັນກໍບໍ່ມັກເອົາແທ້ວ່າ. ອໍ ຍາມ ໂດຍ ລູກເຂົາຍາມກິນເຂົ້າກິນ ຍາມບໍ່ໃຫ້ກິນກໍບໍ່ໃຫ້. ໂດຍ ໂດຍ ກໍລຳບາກເຕີບນະ ບ່າວລີເນາະ. ແມ່ນໆ ວ່າລູກກໍຖ້າບໍ່ເອົາໄປນຳ ກໍຖ້າຢູ່ນຳແມ່ເຖົ້າ ກໍມີເອື້ອຍໃພ້ ບາງເທື່ອກໍໃຫ້ກິນເຂົ້າ ບາງເທື່ອກໍບໍ່ໃຫ້ກິນເຂົ້າ ບາງມື້ນະ. ໂດຍ. ກໍຍ້ອນສາເຫດແບບນີ້ຫັ້ນແຫຼະ ທັງໆທີ່ວ່າຕົວເອງກໍມີແມ່ເຖົ້າ ແຕ່ວ່ານ້ອງເມກໍຍັງມາຢູ່ນຳເອື້ອຍຮ່ວມຫັ້ນນະ. ໂດຍ. ຖ້າບໍ່ເປັນແບບນີ້ກໍຄືນ້ອງເມກໍໜ້າຈະຢູ່ເຮືອນຂອງພໍ່ແມ່ເຖົ້າຫັ້ນນະ. ໂດຍ. ນ້ອງຊາຍກໍເຫັນກໍສະດຸ ອັນລູກໃພ້ມັນບໍ່ສະດຸ ມັນຄົນອື່ນ. ໂດຍ ໂດຍ. ຍາມໃຫ້ມັນກິນເຂົ້າກໍໃຫ້ ຍາມບໍ່ໃຫ້ມັນກິນເຂົ້າ ຍາມເຮົາບໍ່ຢູ່ນີ້ບໍ່ໃຫ້ມັນ ລູກເຮົາກິນເຂົ້າ. ອໍ ອຶດແຕ່ໝົດມື້. ເຈົ້າກໍເລີຍວ່າເອົານ້ອງເມມາຢູ່ເຮືອນເອື້ອຍຮ່ວມເນາະ. ອໍ ແລ້ວກໍສອງຄົນນີ້ກໍເຈົ້າເອົາໄປນຳເນາະ. ອໍ ໂດຍ ໂດຍ ໂດຍ. ໂອ້ ຫຍຸ້ງຍາກ ດຽວນີ້ເຈົ້າຢາກໄດ້ເຮືອນເນາະ ຕັ້ງໃຫ້ລູກຢູ່ເນາະ. ຖ້າມີເຮືອນກໍ ດຽວບຶດໜຶ່ງກໍ ຜູ້ນີ້ກໍຈະໃຫຍ່ໜ້ອຍໜຶ່ງ ກໍຢູ່ນຳກັນສາມຄົນກໍຍັງໄດ້ຫັ້ນນະ. ໂດຍ. ຢ່າງໜ້ອຍກໍໃຫ້ອັນຜູ້ເປັນແມ່ເຖົ້າຫັ້ນມາເບິ່ງ ມານອນນຳ ແຕ່ວ່າເຈົ້ານີ້ກໍສາມາດໄປຮັບຈ້າງໄດ້ເນາະ ໄດ້ເງິນໜ້ອຍໜຶ່ງກໍມາປະນຳແມ່ເຖົ້າ ແລ້ວໃຫ້ແມ່ເຖົ້າອັນມາຢູ່ເຮືອນນຳລູກເນາະ ມາເບິ່ງລູກ ເພາະວ່າດຽວນີ້ຈະມາຢູ່ເຮືອນແມ່ເຖົ້າຫັ້ນກໍຄືມີເອື້ອຍໃພ້. ໂດຍ. ເອື້ອຍໃພ້ບໍ່ມັກຫັ້ນເດ້. ໂດຍ ໂດຍ. ດຽວນີ້ເປັນເຂົ້າເປັນຫຍັງນີ້ເຈົ້າຊື້ກິນເອງໝົດເນາະ. ຊື້ກິນຊຸມື້. ເອົາ ບໍ່ຊັ້ນຂ້ອຍເອົາເງິນໃຫ້ເຈົ້າເດີ ເອົາໄວ້ຊື້ເຂົ້າສູ່ລູກກິນເດີ. ອັນນີ້ຫັ້ນເປັນເງິນຂອງແມ່ມະລິ ສຸວັນພະນິດເດີ. ເຮົາໃຫ້ເຈົ້າ 100,000 ກີບໄວ້ຊື້ເຂົ້າກິນເອົາ. ຂອບໃຈເພິ່ນເດີ. ໂດຍ ໂດຍ. ກະດຽວຂ້ອຍກໍຈະໃຫ້ເຈົ້າອີກ 100,000 ກີບ ກໍເອົາໄວ້ຊື້ເຂົ້າຊື້ນ້ຳຫັ້ນແຫຼະ ສູ່ລູກກິນເດີ. ກະເປັນເງິນຂອງຜູ້ໃຫຍ່ໃຈບຸນເພິ່ນ ຊື່ວ່າແມ່ລິນ ຢູ່ທາງສະວີເດັນນະ. ເອົາ 100,000 ກີບ. ໃຈ ຂອບໃຈ. ໂດຍ. ເປັນແນວໃດກໍພວກເຮົາກໍເປັນກຳລັງແຮງໃຈໃຫ້ເນີ. ສູ້ໆ ລ້ຽງລູກລ້ຽງເຕົ້າ ເບິ່ງຖ້າຫາກວ່າມີຜູ້ໃຫຍ່ໃຈບຸນເພິ່ນເຫັນ ເພິ່ນອີ່ຕົນສົງສານ ເພິ່ນໃຫ້ຄວາມຊ່ວຍເຫຼືອມາ ກໍຫຼືວ່າມື້ໜ້າມື້ໃນ ທີມງານເຮົາໄດ້ກາຍໄປ ເຮົາກໍຈະມາແວ່ມາຖາມຂ່າວຖາມຄາວ ມາໃຫ້ກຳລັງໃຈກັນແບບນີ້ແຫຼະນະ. ສູ້ໆ ແນວໃດກໍ ຂອບໃຈ ຂອບໃຈ ເນາະ ຜູ້ໃດເນາະ. ໂດຍ ຄືວ່າແຫຼະ ດຽວນີ້ເຈົ້າກໍບໍ່ແມ່ນວ່າລຳບາກໜ້ອຍລະ ລຳບາກຫຼາຍ ຕາມທີ່ວ່າເຮົາເບິ່ງຫັ້ນນະ. ແຕ່ວ່າແນວໃດກໍໃຫ້ເຈົ້າສູ້ໆ ເພາະວ່າອີກຈັກໜ້ອຍບາງເທື່ອຖ້າລູກເຈົ້າສາມຄົນນີ້ໃຫຍ່ມາ ບາງເທື່ອເພິ່ນກໍອາດຈະເປັນຄົນທີ່ວ່າເສົາຫຼັກໃຫ້ເຈົ້າຫັ້ນນະ ເພິ່ນອາດຈະຮູ້ວິທີທີ່ວ່າຫາເງິນຫາຄຳທີ່ວ່າມັນສະບາຍກວ່ານີ້ຫັ້ນນະ. ເພາະວ່າດຽວນີ້ກໍນ້ອງມີນີ້ກໍຕາມທີ່ວ່າເຮົາເບິ່ງນີ້ກໍໜ້າຈະເປັນຄົນສະຫຼາດຢູ່ ນ້ອງມີນີ້ນະ. ໂດຍ ແມ່ນ. ໃຫຍ່ມາກໍລູກຂອງເຈົ້າກໍຈະມາເບິ່ງເຈົ້າຄືນຫັ້ນນະ ແຕ່ວ່າດຽວນີ້ນີ້ຍອມຮັບວ່າເຈົ້ານີ້ລຳບາກ ລຳບາກຫຼາຍ ຕາມທີ່ວ່າເຮົາເບິ່ງຫັ້ນນະ ແຕ່ວ່າແນວໃດກໍໃຫ້ເຈົ້າສູ້ເອົາຫັ້ນແຫຼະ ເພາະວ່າຖ້າເຈົ້າບໍ່ເບິ່ງບໍ່ແຍງ ເຈົ້າບໍ່ເຮັດ ກໍຄືລູກເຈົ້າກໍບໍ່ມີອັນຢູ່ບໍ່ມີອັນກິນຫັ້ນແຫຼະ. ດຽວນີ້ເຈົ້າເຮັດໄດ້ກໍເຮັດໄປເນາະ. ໂດຍ ເອົາ ຊັ້ນກໍເຮົາຈະໄດ້ກັບກ່ອນເດີ ຢູ່ດີມີແຮງໝົດສູ່ຜູ້ສູ່ຄົນນະ. ຂອບໃຈວ່າແນວນະ ຂອບໃຈນັ້ນ ເຮັດເບິ່ງດູ. ໂດຍ ເອື້ອຍຂອບໃຈເພິ່ນໄດ໋. ເອົາ ໂດຍ ນ້ອຍ ບາຍບາຍ. ປ້າ ນີ້ບໍ່ສົນໃຈແລ້ວເນາະ ກຳລັງກິນຂະໜົມຢູ່. ດຽວຜູ້ດອຍເຮົາກັບກ່ອນເນາະ. ໂດຍ ໂດຍ ໂດຍ. ກັບກ່ອນເດີ. ກະໂອເຄ ພໍ່ແມ່ພີ່ນ້ອງ ກະບໍ່ໄດ້ເຫັນແມ່ນ້ອງເມຈັກເທື່ອເນາະ ທາງຄູດອຍກັບບ່າວລີເນາະ ບໍ່ໄດ້ເຫັນເລີຍ. ກະມື້ນີ້ເປັນຄັ້ງແລກທີ່ໄດ້ເຫັນແມ່ນ້ອງເມ ແລ້ວກະຮູ້ສາເຫດພ້ອມວ່າເປັນຫຍັງນ້ອງເມຈຶ່ງມາຢູ່ກັບເອື້ອຍຮ່ວມຫັ້ນນະ ກະໄດ້ຮູ້ເປັນທີ່ຮຽບຮ້ອຍເນາະ. ກະຄືທີແລກເລີຍເນາະ ແມ່ຂອງນ້ອງເມໄປຢູ່ນຳຜົວ ພໍ່ແມ່ພີ່ນ້ອງ ໄປຢູ່ນຳພໍ່ຕາແມ່ຍາຍເນາະ ແລ້ວກະຢູ່ໄປຢູ່ມາກະຜົວເພິ່ນນັ້ນກະເລີ່ມເປັນຄົນບໍ່ດີ ຕິດຢາ ກິນຢາ ເສບໃນສິ່ງທີ່ ເສບສິ່ງເສບຕິດຫັ້ນນະ ເຮັດໃຫ້ຕົວເອງຫັ້ນເປັນຄົນສຳມະເລເທເມົາໄປ ແລ້ວກະພໍ່ແມ່ກະເລີ່ມຈະບໍ່ມັກເນາະ ລວມທັງບໍ່ມັກເມຍກັບລູກພ້ອມເນາະ ກະເລີຍວ່າໃຫ້ແມ່ຂອງນ້ອງເມກັບນ້ອງໆຫັ້ນອອກຈາກເຮືອນໄປເນາະ. ແມ່ນ້ອງເມກະບໍ່ມີບ່ອນຢູ່ ກະກັບໄປຢູ່ນຳເຮືອນແມ່ເພິ່ນ ສ່ວນວ່າພໍ່ເພິ່ນຫັ້ນບໍ່ມີແລ້ວ ເສຍແລ້ວເນາະ. ໂດຍ. ເຊິ່ງວ່າແມ່ຂອງເພິ່ນກໍຄືຢູ່ນຳພີ່ອ້າຍເນາະ ຄູດອຍເນາະ. ໂດຍ. ພີ່ອ້າຍເພິ່ນກໍເປັນຄອບເປັນຄົວເນາະ ມີລູກມີເມຍນະ ເອົາແມ່ຂອງນ້ອງເມກໍກັບໄປຢູ່ ແຕ່ວ່າກໍມີບັນຫາກັນ ຍ້ອນວ່າເອື້ອຍໃພ້ບໍ່ມັກເນາະ. ກໍຕອນນີ້ກໍຄືແມ່ຂອງນ້ອງເມກໍບໍ່ມີທາງໄປ ພໍ່ແມ່ພີ່ນ້ອງເອີຍ ມີແຕ່ວ່າພາລູກສອງຄົນຫັ້ນ ນ້ອງມິນກັບລູກຫຼານໄປເລາະຮັບຈ້າງສວນກ້ວຍຈີນເນາະ ໃຫ້ນ້ອງມິນຫັ້ນເອົາລູກ ແລ້ວສ່ວນຕົວເອງກໍຄືໄປເຮັດວຽກເນາະ. ສ່ວນນ້ອງເມກໍບໍ່ຢາກໄປ ຢາກຮຽນໜັງສືນະ ກໍໂຊກດີເນາະ ນ້ອງເມມີຄວາມຮັກໃນການຮຽນເນາະ. ກໍເລື່ອງລາວກໍຈະເປັນປະມານນີ້ເນາະ. ບ່າວລີກັບຄູດອຍມາເຫັນກໍ ໂອ້ໂທ້ ໜັກໜາສາຫັດເນາະ ຄູດອຍເນາະ. ໂດຍ. ສຳລັບເຄສນີ້ນະ ບໍ່ມີເຮືອນຢູ່ເລີຍ ເຮືອນຊານບ້ານຊ່ອງບໍ່ມີຢູ່ເນາະ. ກະເຮົາກະໄດ້ຊ່ວຍໄປຜູ້ລະ 100,000 ກີບ ທາງຊ່ອງຂອງບ່າວລີກໍຄືທາງແມ່ມະລິ ສຸວັນພະນິດເນາະ ຢູ່ມິນບູລີເນາະ ແລ້ວກໍທາງຄູດອຍກໍມີທາງຜູ້ໃຫຍ່ໃຈບຸນເພິ່ນສົ່ງມາ ແລ້ວກໍຊ່ວຍໄປ 100,000 ກີບ ລວມສອງຄົນກະ 200,000 ກີບເນາະ ໃຫ້ເພິ່ນໄດ້ຊື້ຢູ່ຊື້ກິນສູ່ລູກສູ່ເຕົ້ານະ. ກະຕ້ອງຂໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນ ຂໍໃຫ້ເພິ່ນ ຜູ້ໃຫຍ່ໃຈບຸນເນາະ ທັງສອງທ່ານຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ລ່ຳລວຍສຸຂະພາບ ລ່ຳລວຍເງິນທອງ. ທ່ານໃຫ້ມາເທົ່າໃດ ກະຂໍກັບໄປຫາຕົວທ່ານຮ້ອຍເທົ່າພັນເທົ່າເນາະ. ສາທຸ. ສາທຸ. ໂອເຄ ສຳລັບຄລິບນີ້ ບ່າວລີກັບຄູດອຍຂໍຕົວລາໄປກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ຂໍຕົວລາໄປກ່ອນເນາະ. ສະບາຍດີ. ສະບາຍດີ.